ປະຕູໜ້າຕ່າງ 50 ຄູນແມັດ. ເອີ 50 ຄູນແມັດບໍ່? ສອງແຜ່ນ. ໂອເຄ ໂອເຄ 50 ປະມານ 12 ໃບເນາະ. ມາພີ່ນ້ອງເອີຍເນາະ ພໍ້ກັນຍາມແລງໆ ບາດນີ້ເນາະ. ປາດໂທ້ ທາງຊ່າງເຮົາພາກັນມຸງແລ້ວແລ້ວພີ່ນ້ອງເອີຍເນາະ. ຄັກປານຫຍັງບາດນີ້ເນາະ. ກ່ອນອື່ນກໍສະບາຍດີ ແລະ ສະຫວັດດີເດີພີ່ນ້ອງເນາະ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດພີ່ນ້ອງເອີຍເນາະ. ທາງເຮືອນນ້ອງລຽງ ທາງຊ່າງເພິ່ນພາກັນເລັ່ງມືສຸດໆເລີຍມື້ນີ້ພີ່ນ້ອງເອີຍເນາະ. ຖືວ່າເກັບງານແລ້ວມື້ນີ້ເນາະ ມຸງຫຼັງຄາພີ່ນ້ອງເອີຍ. ຍັງເຫຼືອແຕ່ໃສ່ວົງກົບພີ່ນ້ອງເອີຍເນາະ. ໂອ້ ໃສ່ແລ້ວລະເດ້ນີ້ ໜຶ່ງ ສອງ ສາມ ສີ່ ຍັງເຫຼືອສອງວົງລະຫວາອັນນີ້ເນາະ. ເອີ ຝົນຕົກລົງມາອີກ ຂອງໃຄບໍ່ແລງນີ້. ນັອດບໍ່ພໍ. ຮະ? ນັອດບໍ່ພໍ. ນັອດໃສ? ນັອດຈັບສັງກະສີນີ້ແຫຼະ. ແມ່ນບໍ່? ຈັກໂຕບໍ່ພໍ? ບໍ່ພໍເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດໂຕ. ອະໂກຍ ກະເທີນເດ້ແບບນີ້. ໃນເຮືອນໃຈດີເບິດລະບໍ່? ເບິດ ເບິດຄັກເບິດແນ່ລະບໍ່ນີ້? ມາຫານີ້ເດ້. ນີ້ຕົວໜຶ່ງ. ໃສນັອດໂຕທີ່ວ່າຈຸມເຈົ້າອັນຍິງມັນຕົກລົງແຖວນີ້ບໍ່ມີອີກບໍ່? ມັນຢູ່ໃນຕີນເຈົ້າໜຶ່ງ. ຊື້ເປັນຖົງກະເອົາມາກະບໍ່ເບິດພີ່ນ້ອງເອີຍເນາະ. ນີ້ເດ້ນີ້ນັອດອັນໜຶ່ງນີ້. ເອົາຊະ ອັນນີ້ ໂອ້ ອັນນີ້ບໍ່ມີໝູ. ຢ້ຽມເລີຍ. ອັນໜຶ່ງ ອັນນ່າ ຢູ່ເຮືອນໃຈດີເຈົ້າວ່າມີອີກບໍ່ຈັກ? ກໍຕ້ອງໄປຫາເບິ່ງ. ຫົກອັນບໍ່ນີ້? ຍັງເຫຼືອຢູ່ຫົກອັນເນາະ. ໂອ້ຍ ພີ່ນ້ອງເອີຍເນາະ ຈັ່ງໃດບາດ ບໍ່ມີເຫ່ຍບໍ່ແຖວນີ້? ເບິດເລີຍ ສັ່ງແຫຼະເນາະ ກະເທີນອີ່ຫຼີ. ຄະແນນເສົາກໍມີຊື້ ຍັງວ່າ ຊື້ແລ້ວບໍ່ເນາະ? ຖາມ ສັງກະສີຢ້ານຄົບ. ແມ່ ຮະ? ເຂົາຊື້ສັງກະສີ ເຂົາກໍຊື້ແລ້ວເດ້ ເນາະ. ຕ້ອງມາພ້ອມກັນ ຕ້ອງມາພ້ອມກັນ. ດຽວໄປຖາມ ລຽງ ລອງໄປຖາມແມ່ຕູ້ດູຫາ ອັນ ຖາມນ້າສາວເຈົ້າກໍໄດ້ນະ ຂໍເຫຼັກຕະປູນຳນ້າສາວເຈົ້າ ຈັກ ນີ້ຕະປູຕອກອັນນີ້ນະ ຕອກຫຼັງຄານີ້ຈັກຫົກໂຕໜຶ່ງນະ ມັນບໍ່ໄດ້ຫຼາຍ. ນີ້ ນີ້ແບບນີ້ ນີ້ແບບນຳຊ່າງແດ່ນີ້. ເອົາໄປ ປະຕູຕອກອັນນ່າ ເອີຍ ຕະປູຕອກຫຼັງຄານະ ເຈົ້າຄົງມີຕ້ອງຊື້ມາແຫຼະ ຕະປູໝວກນະໄປ. ຕະປູໝວກ ເອີ ຕະປູໝວກ. ເອີ ໄປຖາມແມ່ຕູ້. ດຽວໃຫ້ນ້ອງລຽງເພິ່ນໄປອັນຖາມນຳແມ່ຕູ້ເພິ່ນກ່ອນ ອັນຂອງຊາວກົງມີນະ ອັນເພິ່ນໜ້າຊິຊື້ມາແຫຼະພີ່ນ້ອງເອີຍເນາະ. ລຸງເຮີມ ມັນຂາດແຄ່ບໍ່ກີ່ໂຕເອງ ສອງສາມໂຕ ເອີຍ ສີ່ໂຕ ຂາດສີ່ໂຕບໍ່ບາດນີ້? ຂາດສີ່ໂຕ. ສີ່ເຫຼັ້ມບາດນີ້. ໄປຫາຢູ່ໃສບາດນີ້? ຕະປູ 10 ຕອກເລີຍເນາະ. ໂອ້ຍ ດຽວ ບໍ່ ຜູ້ ເພິ່ນມີຢູ່. ມັນມີນັອດຂອງເຈົ້າຍິງ. ຮະ? ເຈົ້າຊື້ມາໃສ່ຕົວນັ້ນເດ້ ຂອງ ບໍ່ມີ ຂອງເຮືອນຂອງ ນັອດແບບໃດ? ເອົາ ເຂົາກວດໃສ່ນັອດຄືກັນລະວະ? ແມ່ນ ແມ່ນ ອັນນັ້ນແຫຼະ ເຮົາຊິໃຫ້ເພິ່ນໄປເບິ່ງ ນີ້ ນ້ອງລຽງເພິ່ນໄປເບິ່ງຢູ່. ຄະແນນມີກໍຂໍນຳລາວຈັກສອງສາມເຫຼັ້ມ ສີ່ເຫຼັ້ມເນາະ ສີ່ເຫຼັ້ມ. ຫົກບໍ່? ຫົກບໍ່? ເຂົາຈະຫ້າດອກກໍພໍແຫຼະ. ຮະ? ຫ້າດອກ. ຫ້າດອກບໍ່? ຫ້າດອກກໍພໍແລ້ວ. ໃຫ້ເອົາຕະປູຢູ່ໃນເຄາະໝູກໍໄດ້. ຂອງເຈົ້ານະ? ເອີ ຂອງເຈົ້າເປັນແບບໃດ? ບໍ່ ຄັນລາວບໍ່ໄດ້ເອົາ ໃສ່ຕະປູກໍໄດ້ ຕອກເອົາກໍໄດ້ ເພາະວ່າມັນຢູ່ຂ້າງໃນມັນບໍ່ ໂດຍຕະປູໝູກເມຍນີ້. ເອີ ອັນນີ້ເຮັດມາໃຫ້ເຈົ້າໂລດ. ບໍ່ ໜ້າຊິມີຢູ່ນຳຊອກຂອງມີນະ ແບບວ່າ ໄປເອົາຕະປູ ເຄາະໝູ. ໂອ້ ກະເທີນພີ່ນ້ອງເນາະ. ຄັນວ່າຊື້ມາສອງນີ້ກໍ ໂອ້ ເຫຼືອ ຊື້ມາສອງຖົງ ເຫຼືອຫຼາຍ. ເຮືອນເຮົາໄປຂໍນຳໃຈດີນະ ເກືອບພໍເນາະ ພໍຫຼັງນີ້ເນາະ ພໍຫຼັງໃຫຍ່ນີ້ພີ່ນ້ອງເນາະ. ຜູ້ເພິ່ນໄປເບິ່ງຢູ່ ໜ້າຊິໄດ້ຢູ່ດອກເນາະ ເພາະວ່າລາວກໍຊິມຸງເຮືອນລາວເດ້ ອີກບໍ່ກີ່ມື້ພີ່ນ້ອງເນາະ. ຂອງຊາວຂອງມີກໍໄດ້ເນາະ. ມີແຕ່ຈົດອັນນັ້ນໃຫ້ແດ່ຊະ ນີ້ໆ. ບານບໍ່? ແມ່ນໆ ເຮົາຊິຊື້ບານ ຊື້ບານ ຊື້ ເຈົ້າຊື້ມາພ້ອມກັນແລ້ວ ແລະຊິຊື້ບານພັບໃຫ້ພ້ອມ ຊື້ມາຄົບເລີຍພີ່ນ້ອງເອີຍເນາະ. ຮຽບຮ້ອຍເນາະ. ງາມບໍ່ ບ່າວມີ? ງາມຢູ່ບໍ່? ໂອເຄຢູ່ບໍ່? ງາມ ສີນີ້ຄັກ. ສະບາຍດີເດີ. ຄັກຢູ່ເນາະ. ໂອ້ ຊ່າງຈັນ ໂອ້ ບໍ່ຕ້ອງລົງມາເດີບັດນີ້. ລົງເບິ່ງໄດ້. ມີບໍ່? ປະມານຫ້າແລ້ວຫວາ ຊ່າງຈັນ? ຫ້າເຫຼັ້ມບໍ່? ຫ້າເຫຼັ້ມບໍ່? ໂອ້ ໄຄແນ່ ແຕ່ຂອງຊາວມີ ມັນແບບວ່າເພິ່ນມີຢູ່ ເພິ່ນຕຽມມາແລ້ວເນາະ. ຄັກເລີຍສີນີ້. ຮະ? ສີຕົວນີ້ເນາະ ຂາວເນາະ. ຂອບຂ້າງມັນນີ້ບໍ່? ສີຕົວນີ້ເນາະ. ຄັກເລີຍ. ໂອເຄເລີຍ. ຊ່າງລ່ຳມັນໄປ. ນັ້ນນະ ເອົາໃຫ້ຊ່າງໃຫຍ່ເພິ່ນນະ. ຍັງໜ້ອຍໜຶ່ງເນາະ. ຍັງຢູ່ ຍັງຫ້າອັນ ຫ້າເຫຼັ້ມ. ນີ້ອີ່ລຽງເອົາມາຫົກອັນ. ໂອ້ ພໍດີເລີຍ ນ້ອງລຽງເອົາມາຫ້າເຫຼັ້ມເນາະ ພີ່ນ້ອງເອີຍ. ໂອ້ຍ ຂອບໃຈຫຼາຍໆເນາະ. ລອດໄປແລ້ວບາດນີ້ ພີ່ນ້ອງເອີຍ. ມັນບໍ່ພໍຫຼາຍຄືຢູ່ ເປັນຖົງຄືຢູ່. ມື້ອື່ນມື້ຮືຊິແລ້ວແລ້ວແຫຼະນີ້ເນາະ. ແມ່ນ. ໃສ່ແອມສ້າງ ມື້ອື່ນກໍແລ້ວເລີຍ. ເອົາ ງານນີ້ກໍຖືວ່າຕະປູພໍດີງາມພີ່ນ້ອງເນາະ ບໍ່ພໍຢູ່ປະມານຫ້າຫົກເຫຼັ້ມໜຶ່ງເນາະ. ເອົາຂຶ້ນໄປເບິ່ງຢູ່ເທິງກ່ອນເນາະ. ບ່າວມີຂຶ້ນໄປມາແລ້ວບໍ່? ຂຶ້ນແລ້ວ. ຕອນແລກເພິ່ນກໍດີແລ້ວ. ອໍ ໂອ້ ໃຫ້ຊ່າງໃຫຍ່ເພິ່ນວັດອັນນີ້ປະຕູໃຫ້ກ່ອນ ປະຕູໜ້າຕ່າງ. 50 ຄູນແມັດ. 50 ຄູນແມັດບໍ່? ສອງແຜ່ນ. ໂອເຄ ໂອເຄ 50 ປະມານ 12 ໃບເນາະ. ແມ່ນ. ຢູ່ຂ້າງລ່າງນະ ແມັດ 9 ບໍ່? ແມັດ 8 ບໍ່? ເອົາແມັດ 9 ໄປຫຍັງ? ເນາະ ສະບາຍດີລະ. ໂອ້ ເຫັນຄວາມຄືບໜ້າແລ້ວບາດນີ້ເນາະ. ສະບາຍແລ້ວບາດນີ້. ນີ້ ມື້ອື່ນມານີ້ຊ່າງອາດຊິ ແຕ່ວ່າຕິດໄມ້ພາເຊີລາກໍບໍ່ຈັກເນາະ ຈະຕິດມຸມນີ້ ພີ່ນ້ອງເອີຍເນາະ ມຸມຫ້ອງ. ມື້ແລງນີ້ຝົນກະໜ່ຳລົງເດີ. ໂອ້ຍ ນ້ອງລຽງຂຶ້ນມາເບິ່ງເດີ ລຽງເດີ. ໂດຍ. ຂຶ້ນມາຈອບເບິ່ງແລ້ວ ມາຈອບເບິ່ງວ່າມັນຊິຜ່ານຝົນບໍ່. ແຕ່ວ່າເຮືອນໃຈດີນະ ຕົກຈາກ ໂອເຄຢູ່ເນາະ ເຮືອນໃຈດີເນາະ. ຢູ່ ເປັນໄດ້ຖືກກິນຕົ້ມໄກ່ໃສ່ຊາບໍ່ຈັກອັນນີ້ ບໍ່ໜ້າ ຮະ? ຮະ? ເບິ່ງລະຫົວລະນີ້. ຄວາມກວ້າງ 80. ຢູ່ ເໝືອນເນາະ ຈະກະລັວຈະຈາກ. ຄວາມກວ້າງ 80 ເນາະ. ໂອເຄ ໂອເຄ ຄວາມກວ້າງ 80 ຢາກໄດ້ແມັດ 9 ກໍໄດ້ເນາະ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ໂຕມັນກະຈັງ. ໂອ້ ມຸມນີ້ເພິ່ນປິດຮຽບຮ້ອຍແລ້ວ ຊ່າງຈັນ. ໄລ່ກະຕັງປາງ. ອັນນັ້ນລະບໍ່ໃສ່ລະບໍ່? ອັນນັ້ນນະ ເອົາມາໃຫ້ເພິ່ນແຫຼະ. ເອົາມາແລ້ວ. ໄອ້ແຜ່ນລຽບຫັ້ນໃດ໋. ແມ່ນ. ລາວຍັງບໍ່ເອົາມາ. ຊອກເອົາມາ. ເຮືອນນ້ອງເພິ່ນນີ້ ຖືວ່າແບບແໜ້ນໆໆ ພີ່ນ້ອງເອີຍເນາະ. ໄດ້ການເລີຍ. ກັບປູນ ຂ້ອຍຊິເອົາປູນມາເລີຍ. ປູນນີ້ເທອັນນີ້ນະ ຈັກສອບ? ສອບໜຶ່ງພໍບໍ່? ສອງສອບ. ຕາລົງ ດຽວ ແມ່ນເທຕີນມັນຫັ້ນແຫຼະ. ສອງນະມັງ ສອງຫັ້ນແຫຼະ. ສອງສອບຕໍ່ສາມເສົາ. ຮະ? ສອງສອບຕໍ່ສາມເສົາ ຖືວ່າຫົກສອບ. ສອງສອບຕໍ່ສາມເສົາ ຫົກສອບພຸ້ນຕິ. ໂອເຄ ປູນແດງເນາະ. ອັນນັ້ນເດ້ ບໍ່ໄດ້ໄລ່ໃຫ້ບໍ່? ພວກບານພັບບານຫຍັງມັນ. ບານພັບຈະມາໄລ່ເລີຍ ບານໜຶ່ງມີແຕ່ສອງອັນ ບານພັບ. ໂອເຄ ໂອເຄ ດຽວຂ້ອຍໄລ່ເອງກໍໄດ້ດອກ ດຽວຂ້ອຍໄລ່. ບານໜຶ່ງມີສາມອັນເດີ ບານໃຫຍ່ເດີ. ຫື? ບານໃຫຍ່ມີສາມອັນເດີ ບານພັບເອົາບານໜຶ່ງ. ເອົາສາມ ເອົາໂຕສາມອັນບໍ່? ເອີ ສາມອັນເດີ. ເອີ ໂອເຄ ໃສ່ສອງອັນ. ໂອເຄ ໂອເຄ ມີແຕ່ເວລາໃສ່ເອົາຢຸດຢູ່ຟາກເສົາເບິດເດີ. ແມ່ນ. ເອົາໄປອັນຢູ່ຟາກເສົາເບິດວ່າ ເວລາເຮົາເປີດອອກນະ. ຊື້ຕົວມາຖອດເດີ. ບໍ່ຊື້ ບໍ່ຊື້ ຂ້ອຍຊິເອົາແບບໂຕສາມອັນມາໃຫ້ຊຸມເຈົ້ານະ. ເອົາແບບວ່າຢ້ານເຈົ້າ ຢ້ານມັນແບບມັນສະຫຼັບແບບນັ້ນນະນະ. ຊ້າຍຂວາຕົວນັ້ນ. ຄືໂລດກົມບັດນະ. ອັນນີ້ກໍຊິໄລ່ມາໃຫ້ ອັນໂຕຢວງຢຽງມັນກໍຊິໄລ່ມາເບິດໂລດ ບໍ່ເປັນຫຍັງດອກ ຊິໄລ່ເອງເບິດດອກ ຢວງຈັບຢວງຫຍັງ. ອັນນີ້ 80 ເນາະ ໂຕວົງຢືນມັນເນາະ ຊິເອົາແມັດ 9 ໃຫ້ນ້ອງເພິ່ນ. ຢາປ້ອງກັນໂຄວິດ. ຊື້ບານແມັດ 9 ລາວຊິຕັດເລີຍມື້ນັ້ນບໍ່? ບໍ່ເພີ່ມແຫຼະ ດຽວໄປເບິ່ງກ່ອນ. ດຽວເຮົາໄປເບິ່ງກ່ອນ ແຕ່ຄະແນນວ່າມັນມີກໍຊິເອົາຕົວນັ້ນ ບໍ່ເພີ່ມກໍໄດ້. ຈະໂທບອກເພິ່ນ. ເອີ ດຽວຂ້ອຍຊິໂທບອກເຈົ້າດອກ. ແຕ່ເຮົາຍັງເຮັດເລີຍມື້ເຊົ້າເລີຍ. ແມ່ນໆໆ ຊິໄປ ໄປຮອດຮ້ານ ຂ້ອຍຊິຖາມເຂົາເຈົ້າວ່າ ເອີ ຊິແມັດ 9 ມີບໍ່? ຄະແນນວ່າແມັດ 9 ມີກໍ ເອີ ຄັນມີແມັດ 8 ກໍເອົາແມັດ 8. ຄືດັງບິມອຍ ຄືລະເບິນ ຄືລະເບິນແນະມອຍ. ເຮັດຢ່າງອື່ນໄປກ່ອນກໍໄດ້ ອັນເຂົ້າພຸງເຂົ້າພາກໍໄດ້ ບໍ່ຍາກດອກມື້ອື່ນນະ ມັນ ຄືປ້ອງກັນ ແລ້ວເດ້ ເຈົ້າຕິດຕັ້ງແລ້ວເດ້. ລາວເນາະ ເນາະເຈື່ອ. ນີ້ຊິໃສ່ຢູ່ລະວ່າ ໄມ້ມີນີ້ກໍໃສ່ເບິດແລ້ວເຖາະ ຈັບ ບໍ່ທັນເລີຍ ບໍ່ທັນເລີຍ. ເອົາແຫຼະ ໄດ້ສ່ຳນີ້ກໍຖືວ່າສຸດຍອດແລ້ວມື້ນີ້ນະ. ຖືວ່າສຸດຍອດແລ້ວມື້ນີ້ກໍໄດ້ ພີ່ນ້ອງເອີຍເນາະ ໄດ້ການແລ້ວ. ອັນເດ ເຫຼືອອັນໜຶ່ງເລີຍ ສອງອັນພຸ້ນ ເອົາໄປຄືນລາວເດີ. ອັນນີ້ບໍ່ ອັນນະ ໂດຍ ໂດຍ. ເອົາໄປຄືນນະສາວເຈົ້າ ຢືມນຳລາວສີ່ເຫຼັ້ມ ແມ່ນລະວະ? ເຈົ້າເອົາມາຈັກເຫຼັ້ມ? ຫ້າ ຫົກ. ຫົກເຫຼັ້ມ. ສອງ ເອົາສີ່. ເຈົ້າກະສີ່ ກະສີ່ເຫຼັ້ມນະ. ສີ່ເຫຼັ້ມ. ໄປຄືນ ພີ່ນ້ອງເອີຍເນາະ ເກືອບພໍເນາະ ຖົງໜຶ່ງເນາະ. ອໍ ໂທ້ ພີ່ນ້ອງເອີຍ ເຫຼືອໜ້ອຍດຽວ ບໍ່ພໍ ພີ່ນ້ອງເອີຍເນາະ. ບໍ່ ວຽກຜູ້ຕັດໂຕລົບຂ້າງມັນສັ້ນໆ ມັນຊິຫາໃຊ້ມັນໄດ້. ບໍ່ ລາວມັນເຫຼືອ ລາວເອົານຳມາໃຫ້ຊື່. ແບບວ່າລາວ ບາງທີລາວຕັດມາ ມັນອັນນັ້ນໜ້ອຍໜຶ່ງອະເດ້ ມັນເກີນມາໜ້ອຍໜຶ່ງອະເດ້ ກໍເລີຍ ອັນນີ້ມີແຕ່ເກັບໄປຖິ້ມທາງອື່ນ ແລ້ວຈະນອນກະບາດແຂ້ງບາດຂາເຈົ້າຂອງ. ເອົາໄວ້ ອັນນັ້ນ ໄວ້ຕອກໝ່ອງໃດໝ່ອງໜຶ່ງກໍໄດ້ດອກ ແຖວສົມມຸດວ່າຄອກກຸງຄອກໄກ່ນະ ຄອກໄກ່ທີ່ວ່າມັນເປັນປ່ອງເປັນຫຍັງນະ ຕອກລະ ລ້ຽງຢູ່ບໍ່ໄກ່? ມັນມີໄກ່ ເອີ ບໍ່ມີລ້ຽງບໍ່ໄກ່? ໄປໃສແຫຼະ? ເມືອແຫຼະ? ໂອ້ ລ້ຽງແຕ່ມັນຕາຍໝົດລະບ່າວ. ຍັງບໍ່ຢູ່ເນາະ. ແລ້ວພໍ່ຕູ້ນ້ອຍລາວລ້ຽງ ວ່າແລ້ວລາວອາຊີບລາວເນາະ ລາວລ້ຽງໄປ ຂາຍ. ລາວລ້ຽງຂາຍ ບໍ່ໄດ້ລ້ຽງປະຈຳຕິ. ຄັນລ້ຽງປະຈຳກໍຕາຍຄືກັນ ເຫງົາໝົດ ເນາະ ເວລາມັນເຫງົາມັນກໍບໍ່ລອດເນາະ. ພີ່ນ້ອງເອີຍເນາະ ກໍໂທ້ ອັບເດດຍາມແລງໆໃຫ້ເບິ່ງນຳກັນ. ເອົາ ຂຶ້ນມາເບິ່ງດ້ານເທິງກ່ອນນະ ຈັກບາດວ່າເປັນຈັ່ງໃດເນາະ. ຊ່າງຈັນເປັນຄົນມຸງເບິດມື້ເລີຍມື້ນີ້ເນາະ ລຽງ ຫຼັງຄາ. ໝວກໃຜນະ? ລືມໝວກບໍ່ຈັກຫາ. ໂອ້ ໝວກເຈົ້າບໍ່? ເອີ ໂອ້ຍ ພີ່ນ້ອງເອີຍ ໂອ້ ໝວກຊ່າງຈັນຢູ່ເທິງ. ເຮືອນຫຼັງໃຫຍ່ເດ້ ເຮືອນເນາະ ພີ່ນ້ອງເອີຍ ຄັກແໜ້ນໜາຄັກປານຫຍັງແຫຼະເນາະ. ໄປສະບາຍດີພີ່ນ້ອງເອີຍເນາະ ບໍ່ຮູ້ວ່າຝົນມາແລ້ວບໍ່ຈັກ ນີ້ພວກທາງພູກໍມີແສງແດດຄັກຂະໜາດເລີຍ ຝົນມາແລ້ວບໍ່ຈັກພຸ້ນເນາະ ຝົນຕົກບໍ່ຈັກພີ່ນ້ອງເອີຍ ຝົນຕົກ ຕົກແດດ. ອ້າວ ຝັ່ງນັ້ນຍັງແດດ ແມ່ນບໍ່? ເຈົ້າວ່າຝົນບໍ່? ເຈົ້າວ່າຝົນຕິ? ໜ້າຈະຝົນ ເນາະ ຝົນຕົກແດດຕິ? ຝັ່ງນີ້ມັນບໍ່ໄດ້ຕົກ ຝັ່ງນັ້ນມັນຕົກ ເຫັນບໍ່ເດ? ມັນອັນນັ້ນອີ່ຫຼີເດ້ ຝົນຕົກອີ່ຫຼີເດ້ນະ ບ່າວເນາະ. ໂດຍ ໄປໆ ພີ່ນ້ອງເອີຍ ດຽວຈັ່ງວ່າກັນ ມາເອີ້ນພຸ້ນແຫຼະບາດນີ້ເນາະ. ມາເອີ້ນຈັ່ງມາເບິ່ງຊ່າງໃໝ່ ມາເອີ້ນຊິເອົາອັນນີ້ມາໃຫ້ເພິ່ນ ໄມ້ ວ່າຊິເວົ້າໄມ້ພາສາລາ ບໍ່ແມ່ນຕິ ໄມ້ພາສາລາເອົາມາແລ້ວເນາະ ຊິເອົາອັນວົງບານປະຕູມາໃຫ້ເພິ່ນເນາະ ພີ່ນ້ອງເອີຍ. ອີກບໍ່ດົນນີ້ກໍໄດ້ຂຶ້ນຢູ່ແລ້ວນີ້ເນາະ. ໂດຍ ເຈົ້າວ່າມີເຮືອນ ເຈົ້າວ່າບໍ່ຢາກໄປໃສຊ້ຳບໍ່ຈັກບາດ. ບໍ່ໄປ. ໄປຄືເກົ່າບໍ່? ໄປ ໄປຫາຂອງກິນເນາະ. ໄປ ໃຜຊິຂີ້ຄ້ານນະວ່າ ແຕ່ວ່າໄດ້ເຮືອນແລ້ວຂີ້ຄ້ານ. ເອົ້າ ຝົນມາແລ້ວ ມາແລ້ວ ພີ່ນ້ອງເອີຍເນາະ ຝົນຕົກ ຝົນຕົກ. ໂອ້ ຄັກໆໆໆ ພີ່ນ້ອງເອີຍ ນີ້ ເຫັນບໍ່ ເປັນໃດເຮືອນນ້ອງລຽງ ຖືວ່າສຸດຍອດແລ້ວເນາະ. ໄປລຽງໄປ ຢູ່ດີມີແຮງເນາະ. ສະບາຍດີເດີ ສະບາຍດີເດີ FC ເດີ ເບິດສູ່ຜູ້ສູ່ຄົນພີ່ນ້ອງ ພໍ້ກັນໃໝ່.